ໂຊເຈົ້າກໍເບິ່ງແດ່ກ່ອນ ມາໂຊຫາຜູ້ບ່າວຢູ່ນີ້ນະ. ເຮີ ໂອ້ ໜຸ່ມມັນຍັງໂສດຢູ່ນີ້ ໄປແມ້ ໄປຈີບໄປ. ສາວສາຍສະໝອນ ຂໍໂທດເດີຫຼານເດີ ລຸງຄິດວ່າແມ່ນຜູ້ຊາຍ ລຸງໄປເວົ້າໜັກໂພດເນາະ. ເຈົ້າຮູ້ຫຼາຍກວ່າຫັ້ນ. ເອີຍ ກໍດີແຫຼະ ອີຫຼ້າ ລຸງບໍ່ຖຽງເຈົ້າແຫຼະ ເຈົ້າເປັນຜູ້ຍິງກໍບໍ່ຖຽງແຫຼະ ໃຫ້ເຈົ້າໄປສຶກສາໃໝ່ເດີຫຼ້າເດີ. ຊິເວົ້າອ່ອນນຳດອກ ຊິຍົວະເອົາຊະ. ລຸງບໍ່ຖຽງເຈົ້າແຫຼະ ໃຫ້ເຈົ້າຮຽນຮູ້ເອົາເດີ ສຶກສາເອົາເດີ. ເບິ່ງໜ້າຕາກັບຜູ້ງາມໆ ຍັງບໍ່ຈັກປະຊາທິປະໄຕຈັກດີ້ ເມົາແຕ່ຫຼິ້ນແຕ່ກິນ. ໂອ້ຍ ພວກເຈົ້າເນາະ ເສຍດາຍເດ້ ຢ່າໄປເອົາຜົວຈີນໃດ໋. ເອົາຜົວລາວນອກເດີ ຄັນຢາກຮູ້ຈັກປະຊາທິປະໄຕ ຄັນຢາກຮູ້ຈັກອາເມລິການະເດີ. ເອົ້າ ວ່າຈັ່ງໃດລູກຫຼານມື້ນີ້ນະ? ບໍ່ ຂອງແທ້ ລຸງກວດແລ້ວ ບໍ່ຕ້ອງໄປຍາກ ບໍ່ໄດ້ຕຽມຫຍັງຍາກ ຜູ້ຍິງອັນນີ້ນະ. ໂປຣໄຟລ໌ຂອງລາວເອງ ບໍ່ໄດ້ມີຫຍັງປ່ຽນແປງດອກ. ອັນນີ້ມັນ ລາວຖຽງໄປຕາມທີ່ລາວເຫັນນັ້ນແຫຼະ ເພາະວ່າຢູ່ໃນຍຸກນີ້ນີ້ບໍ່ໄດ້ຮູ້ຈັກຫຍັງດອກ. ພໍ່ແມ່ມີໃຫ້ກິນ ພໍ່ແມ່ມີໃຫ້ຫຼິ້ນ ພໍ່ແມ່ມີເງິນໃຫ້ໃຊ້ ພໍ່ແມ່ມີເງິນຊື້ມືຖືໃຫ້ແລ້ວກະ ຂ້າພະເຈົ້າມີລູກໝູ່ຂ້າພະເຈົ້າ ພໍ່ແມ່ມີລົດໃຫ້ຂີ່ ຂາຍດິນມາຊື້ລົດໃຫ້ລູກຂີ່ ພໍ່ແມ່ຂາຍດິນມາຊື້ໂທລະສັບມືຖືໃຫ້ລູກຫຼິ້ນ. ມັນກໍບໍ່ຮູ້ຈັກແຫຼະເນາະ ຄວາມທຸກເນາະ. ອີຣານຄິດວ່າວັນເສົານີ້ຄືຊິເລືອກ ຄືຊິເອົາກັນແລ້ວ. ໄປຈີບເອົາເດີ ເສເພເດີ. ວັນເສົານີ້ຄືຊິລຽບ ຄືຊິຈັດການແລ້ວ. 24 ຊົ່ວໂມງ ຫຼື 42 ຊົ່ວໂມງຂ້າງໜ້ານີ້ແຫຼະ 48 ຊົ່ວໂມງຂ້າງໜ້າ ອາດຈະເກີດເນາະ. ພວກຂ້ອຍພູມໃຈໃນຄວາມເປັນລາວ, ມັກໃນການປົກຄອງແບບບ້ານເມືອງມີຄວາມສະຫງົບ. ຂຸດດິນສວນກໍພູມໃຈ. ບໍ່ໄດ້ເວົ້າ, ຂ້ອຍກໍບໍ່ໄດ້ເວົ້າ. ອ້າວ ຊິເວົ້າແບບໃໝ່ເດີ, ຄັນແມ່ນຜູ້ຍິງແບບນີ້ນະ ກໍບໍ່ໄດ້ເວົ້າດອກ. ເຈົ້າກໍ ທຸກຄົນກໍພູມໃຈ, ຜູ້ໃດກໍມີພໍ່ມີແມ່ຢູ່ໃນລາວ. ແຕ່ໃນລະບອບຜະເດັດການມັນເສຍຫາຍເດ້ຫຼານ, ມັນເສຍຫາຍຫຼາຍ. ເຈົ້າບໍ່ເຫັນຄົນທຸກບໍ? ເຈົ້າບໍ່ເຫັນຄົນ, ເຈົ້າບໍ່ເຫັນຖະໜົນຫົນທາງບໍ? ເຈົ້າບໍ່ເຫັນມັນເສຍຫາຍໃນບ້ານໃນເມືອງບໍ? ແຜ່ນດິນລົ້ມລົງນະ, ເຈົ້າບໍ່ເຫັນບໍ ເຂົາມາປຸ້ນເອົາຊາດບ້ານເມືອງນະ? ຈອນ ໄປເອົາເດີ ຈອນເດີ. ໄປຈີບເອົາຊະ. ມາເຫັນອາເມລິກາ, ມາອາເມລິກາສາກ່ອນລະ, ເຈົ້າຈັ່ງຊິເຂົ້າໃຈວ່າແມ່ນຫຍັງ. ເອົາ ເວົ້າໄປເລື່ອງອື່ນເນາະ. ອັນລາວຟັງກໍມາເດີ, ມາຟັງລຸງທຸກມື້ນັ້ນແຫຼະ, ເຈົ້າຈັ່ງຊິເຂົ້າໃຈນ້ຳໃຈຂອງລຸງນັ້ນເດີ. ເຈົ້າພູມໃຈໃນແບບນັ້ນ, ເຈົ້າພູມໃຈໃນຄວາມເປັນແບບນັ້ນ, ພູມໃຈໃຫ້ຄົນລາວຕ້ອງໄປເປັນຂ້ອຍເຂົາ. ປຸ້ນຢູ່ໃສວ່າຊັ້ນ? ເບິ່ງດູ ລາວບໍ່ເຫັນຮອດວ່າເຂົາປຸ້ນໃດ. ຂະໜາດນັ້ນໃດ ລູກເຈົ້າລູກນາຍນີ້ນະ. ຄົນລູກເຈົ້າລູກນາຍໃນເມືອງວຽງຈັນ ເຂົາຕາບໍ່ເຫັນຮຸ່ງໃດພີ່ນ້ອງ. ເຈົ້ານາຍກໍເວົ້າດີປາກມ່ວນ. ໂອ້ ເຂົາເວົ້ານຳສາວນ້ອຍ ເຂົາກໍປາກມ່ວນແຫຼະເນາະ. ເຂົາປາກມ່ວນເດ້. ເຈົ້າກໍໂດຍຂະນ້ອຍ. ຕັ້ງແຕ່ກີ້ສະຫາຍ, ດຽວນີ້ເຂົາບໍ່ເອົາສະຫາຍ, ເຂົາໂດຍຂະນ້ອຍໄດ໋ດຽວນີ້ນະ. ຍາແມ່ນັ້ນ ຍາພໍ່ນີ້ໄດ໋ດຽວນີ້ນະ. ໂອ້ ເຂົາເວົ້າດີຄືຫຍັງນີ້ຕົວະດຽວນີ້ນະ. ເຂົາປາກມ່ວນເດ້. ລຸງນີ້ປາກຈັດແຕ່ໃຈດີເດີ. ປາກຈັດຍ້ອນວ່າມັນຂ້າລຸງ, ມັນທຳລາຍລຸງ, ລຸງຈັ່ງປາກຈັດໃສ່ມັນ. ເຂົ້າໃຈບໍ່? ໜຸ່ມຟຣີດອມໄປຈີບເອົາແດ່ເດີ, ເອົາມາເປັນຫຼານໃພ້ແດ່, ເອົາມາປ່ຽນໃຈເດີ. ຜູ້ໃດເປັນຜູ້ຊາຍຫຼໍ່ໆ ໄປຈີບເອົາໂລດ, ເອົາ ອົາມາໃຫ້ເຂົາປ່ຽນໃຈກ່ອນ. ດັ່ງນັ້ນແຫຼະພີ່ນ້ອງ ລູກຫຼານຕ້ອງເຮັດວຽກເດີ ໃຫ້ເຂົ້າໃຈ. ສຳລັບອີຣານນີ້ບໍ່ເກີນ 48 ຊົ່ວໂມງ ເຮົາຈະໄດ້ຮູ້ ອາດຈະເສົາອາທິດນີ້ແຫຼະ ວ່າມັນເກີດຫຍັງຂຶ້ນເນາະ. ສ່ວນປະເທດລາວນັ້ນ ຢູ່ໃນສາຍຕາຂອງພວກເຮົາແຫຼະ ວ່າຈະຕ້ອງປ່ຽນ ຢູ່ແບບນີ້ບໍ່ໄດ້ແລ້ວ. ໃຫ້ພວກນີ້ຂາຍຊາດ ຂາຍບ້ານ ຂາຍເມືອງຕໍ່ໄປບໍ່ໄດ້ອີກແລ້ວ. ເຂົາບໍ່ໃຫ້ຖ່າຍແລ້ວ ເພາະວ່າມັນເປັນສັດຕູເຂົາ. ເຂົາຢ້ານ ເຂົາຢ້ານວິນຍານຂອງພະອົງມາທຳລາຍເຂົາເດີ. ເຂົາຢ້ານ ເຂົາບໍ່ໃຫ້ຖ່າຍດອກ ບໍ່ເປັນຫຍັງ ຖ່າຍບໍ່ຖ່າຍກໍມີບາບມີກຳຢູ່ແລ້ວ. ອ່ະ ລຸງຈະລົດໂທດລົງເນາະ. ໂທດ ລຸງເວົ້າວ່າໃຫ້ລູກຫຼານເອົາເຂົ້າບັນຊີຫັ້ນນະ ເອົາເຂົ້າບັນຊີໄປກໍ່ສ້າງຊະເດີ ໄປແປງຄວາມຄິດ. ຫຼານສາວ ມັນບໍ່ເຂົ້າໃຈ ມັນຍັງເປັນເດັກນ້ອຍ ມັນບໍ່ແມ່ນຜູ້ໃຫຍ່ເນາະ. ໂທດ ເອົາ ອຳລາພາຈາກເທົ່ານີ້ກ່ອນເນາະ ເພາະວ່າກິນຢາສອງສາມມື້ນີ້ ເອົາເຊົາເທົ່ານີ້ເນາະ ແລະໄປປ່ຽນໃຈລາວແດ່ເດີ ໄປເອົາຊະນະໃຈລາວແດ່ເດີ ລາວເປັນເດັກນ້ອຍ ບໍ່ສະລາວເດີ.